ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ຄລິບນີ້ກໍຊິໄປຮັບເອົາອັນພີ່ນ້ອງເດີພີ່ນ້ອງເດີ ໄປຮັບເອົາອັນລຸງ ໄປຮັບເອົາລຸງຂອງທ້າວບອນ ທ້າວອອໂຕ້ ໃຫ້ຊຸມເພິ່ນເອີ້ນລຸງ ແຕ່ໂອນກະພາລູກເອີ້ນເນາະພີ່ນ້ອງເນາະ ແຕ່ໂອນກະເອີ້ນກັນທຳມະດາ ເວົ້າກັນທຳມະດານີ້ແຫຼະ. ເພິ່ນມາກັບເມຍເພິ່ນເນາະ ຖ້າທຸກຄົນຈຳໄດ້ກໍຄືຜູ້ທີ່ມາຊື້ລົດຈັກເນາະພີ່ນ້ອງເນາະ ຜູ້ເພິ່ນມາຊື້ລົດຈັກຫັ້ນແຫຼະພີ່ນ້ອງ. ບາດນີ້ແຫຼະເພິ່ນມາຊື້ລົດໄຖຕໍ່ ຊື້ກໍແບບບໍ່ໄດ້ຈ່າຍສົດ ເພິ່ນຊິດາວເອົາເນາະ. ມາກັບເມຍເພິ່ນເດີພີ່ນ້ອງເດີ ໂອນຊິໄປຮັບ ເພິ່ນຍັງກິນເຂົ້າປຽກຢູ່ ມາຮອດຄິວລົດແລ້ວ ຍັງກິນເຂົ້າປຽກຢູ່. ບາດນີ້ແຫຼະໂອນຊິໄປຮັບເອົາພີ່ນ້ອງເອີຍ ແລ້ວກໍຊິໄປຕະຫຼາດເລີຍ ຫຼືວ່າແນວໃດ ຫຼືວ່າເພິ່ນຊິໄປເບິ່ງລົດໄຖເລີຍບໍ ຫຼືວ່າແນວໃດ ເຮົາກໍຍັງບໍ່ຮູ້. ຄັນວ່າໄປຮັບເອົາຢູ່ຫັ້ນລະ ຄັນຊິໄປເບິ່ງລົດໄຖເລີຍກໍພາໄປເລີຍຫັ້ນນະພີ່ນ້ອງ. ແລ້ວຕະຫຼາດເຮົາກໍຈັ່ງຊິໄປນຳຫຼັງ ເພາະວ່າເຄື່ອງມື້ຄືນນີ້ ໂອນຫັ້ນ ໂອນຊອຍ ໂອນໝັກ ໂອນເອືອບ ໂອນຈາມ ອີ່ຫຍັງແລ້ວຮຽບຮ້ອຍ ມີແຕ່ຊື້ຜັກມາເນາະພີ່ນ້ອງ. ຊື້ຜັກມາ ລ້າງຜັກລ້າງໝີ່ ແລ້ວກະກຽມເທົ່ານັ້ນແຫຼະ ຂອງຂາຍ. ໂອນຈຶ່ງວ່າເຮັດໄວ້ແຕ່ກາງຄືນ ເພາະໂອນຍັງມີທຸລະຊິໄປກັບຍາດເນາະພີ່ນ້ອງເນາະ. ມາຮອດແລ້ວພີ່ນ້ອງ ມາແລ້ວກໍເອົາອັນນະ ຂອງຝາກຈາກເພິ່ນນະເມືອ ມາໄວ້ ແລ້ວກໍກັບມາໃໝ່ອີກນະໂຕເນາະ ໂຕປີດອັນນີ້ ໃຫ້ເພິ່ນເລາະເບິ່ງກ່ອນເດີພີ່ນ້ອງເດີ. ລົດໄຖມັນກໍມີແບບຫຼາຍແບບຫຼາຍລຸ້ນເນາະເນາະ ລຸ້ນໃຫຍ່ ລຸ້ນກາງ ລຸ້ນນ້ອຍຊີ້ນະ ວ່າເພິ່ນຊິເອົາລຸ້ນໃດ ມັກລຸ້ນໃດ ໃຫ້ເພິ່ນກັບເມຍເພິ່ນເລືອກກ່ອນພີ່ນ້ອງເອີຍ. ເຮົາກໍເປັນຜູ້ພາມາຊື່ໆນະໂຕເນາະ ເຮົາກໍເປັນຜູ້ພາມາຊື່ໆນະລູກ. ເບິ່ງຜົມສີ ຜົມແດງໆເລີຍ ຜົມອອໂຕ້ພີ່ນ້ອງ. ໂອນບໍ່ຮູ້ວ່າເພິ່ນຊິນອນຢາມຢູ່ເຮືອນຫຼືບໍ່ເນາະພີ່ນ້ອງເນາະ ຫຼືວ່າເພິ່ນຊິກັບເມືອເລີຍ ອັນນີ້ໂອນກໍຍັງບໍ່ຮູ້. ແຕ່ໂອນບໍ່ເຫັນເພິ່ນຖືເສື້ອຜ້າໜ້າແພມາ ມີແຕ່ເອົາແຕ່ຂອງຝາກມາໃຫ້. ໂອນຢ້ານເພິ່ນເບິ່ງລົດຖອກລົດໄຖ ແລ້ວກໍຢ້ານພາກັນກັບເນາະ. ໜຶ່ງມາເພິ່ນກໍມີລູກນ້ອຍສອງຄົນ ເພິ່ນກໍຊິປະໄວ້ນຳພໍ່ເຖົ້າແມ່ເຖົ້າພີ່ນ້ອງ. ເພິ່ນບໍ່ໄດ້ເອົາມານຳ ເພິ່ນຍັງເລືອກຍັງເບິ່ງຢູ່ເດີພີ່ນ້ອງເດີ. ເອົາ ເອົາລົງມາແລ້ວແມ່ເຮີ້ຍ ລົງມາແລ້ວແມ່. ເອົ້າ ລົດຈັກກໍມີຫຼາຍແບບຫຼາຍລຸ້ນເດີພີ່ນ້ອງເອີຍ. ເພິ່ນຮັບແບບຈ່າຍສົດ ຜ່ອນກໍໄດ້ ຈ່າຍສົດກໍໄດ້ເນາະພີ່ນ້ອງເນາະ. ເອົ້າ ເອົ້າ ເຕັ້ນເດ້ພີ່ນ້ອງ. ຄັນມີສຽງຟອກສຽງເພງແລ້ວ ເອົ້າ ມີສຽງຟອກສຽງເພງແລ້ວເປັນຍຶກໆຍັກໆໂລດ. ເອົາເຕັ້ນ ເອົາ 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 ເອີຍ. ສົ່ງກໍຄືຊິເຫ່ຍເນາະເຮີ້ຍ ສົ່ງ. ໄທຊ່າງເປັນຕົວນີ້ ມາກັບເມຍເພິ່ນ. ຊຸດກ່ອນເອົາມາຊື້ລົດຈັກ ຊຸດນີ້ມາຊື້ລົດໄຖ. ຊື້ມີອັນນັ້ນ ໂຮງສີປັ່ນເຂົ້າ ແລ້ວກໍລົດປັ່ນເຂົ້າລາວຊື້ພີ່ນ້ອງ. ຖືວ່າລາວຫາເງິນເກັ່ງຂະໜາດເລີຍ. ແຕ່ເບິ່ງອັນ ລາວເຄີຍເວົ້າໃດ໋ ເຄີຍເວົ້າກັບອຸ່ນວ່າ ແບບເວລາອຸ່ນໂທຫາ ແບບປຶກສາກັນ ເວົ້າກັນກັບລາວນະ ລາວກໍຊິແບບ ແບບການທີ່ມີເງິນບໍ່ຈຳເປັນຕ້ອງແຕ່ງຕົວດູດີຫຍັງ ລາວເວົ້າຫັ້ນນະພີ່ນ້ອງ. ມີແຕ່ມັນສຳຄັນທີ່ວ່າເງິນໃນຖົງນະມີບໍ່ ເພິ່ນວ່າ ເພິ່ນບອກອຸ່ນນະພີ່ນ້ອງເນາະ. ນີ້ ຄັນນີ້ບໍ່ເພິ່ນເອົາຫະ? ຄັນນີ້ແຫຼະພີ່ນ້ອງ. ໂອ້ຍ ສົງໄສເມືອມື້ນີ້ແທ້ໆແຫຼະພີ່ນ້ອງ ໃສ່ລົດສອງແຖວເມືອແຫຼະ. ພໍດີມື້ 30 ເນາະ. ມື້ 30 ເປັນມື້ຫັ້ນນະ ມື້ງາມເດ້ພີ່ນ້ອງເອີຍ ມື້ນີ້. ຄົນເຮົາມີເງິນບໍ່ຈຳເປັນຕ້ອງແຕ່ງຕົວແບບດູດີ. ເບິ່ງການແຕ່ງຕົວອັນຂອງລາວແມ່ພີ່ນ້ອງ ລາວວ່າຍາມຊິໄປຫຍັງກໍນຸ່ງໃສ່ສົບໃສ່ແລ້ວ ບໍ່ໄດ້ຈຳເປັນຕ້ອງວ່າ ໂອ້ ຕ້ອງແຕ່ງຕົວໃຫ້ມັນງາມໃຫ້ມັນດູດີ ລາວວ່າ. ລູກປ້າພີ່ນ້ອງເອີຍ ລູກປ້າລູກລຸງນີ້ແຫຼະ ຜູ້ທີ່ວ່າເພິ່ນມາໃສ່ເລືອດຢູ່ເຮືອນອົ້ນຕອນນັ້ນແຫຼະ ເພິ່ນມາ ຫາກແຕ່ວ່າແມ່ເພິ່ນນະເສຍແລ້ວ ຍັງແຕ່ພໍ່ເພິ່ນນະ. ຮັກກັນແພງກັນອ້າຍເອີຍນ້ອງ ພີ່ນ້ອງເອີຍ. ຮະ ຮະ. ເອົາລົດໄປ. ໜ້າຕະຫຼາດເລີຍ. ອັນນີ້ຊິເປັນຈັກມັນເນາະ ເພິ່ນຊິປະກອບໃຫ້ໄດ໋ນີ້ ເບິ່ງຄັກ ເພິ່ນຊິປະກອບໃຫ້ບໍ່? ບໍ່ ບໍ່ໄດ້ປະກອບ. ຈັກຊິຈັກລ້ານ ຈັກຊິຈັກພັນເນາະ ເນາະ. ແກະອອກ. ຊິພາກັນກັບມື້ນີ້ໄດ໋ນີ້ເນາະ. ບໍ່ໄດ້ນອນຢາມຊ້ຳ ພາກັນກັບເລີຍພີ່ນ້ອງເອີຍ. ມື້ນີ້ກໍເປັນມື້ດີໄດ໋ນີ້ ມື້ນີ້ທີ່ເຈົ້າມາຊື້ນີ້ດີໄດ໋. ປໍ ກິນແຊບອີ່ຫຼີ ກິນເຂົ້າຈີ່ເຕ ກິນເຂົ້າຈີ່ປາເຕບໍ່ເຮີ້ຍ? ອໍ ແຊບ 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 ອໍ ຂອງໂຕປີດອັນນີ້ຫາ ຂອງອອໂຕ້ອັນນີ້ຫາ. ໂອ້ຍ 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 ເຫັນເດ ເຫ່ຍລະ ເຮັດດີໆແມ່ລູກ. ໄດ້ຂອງຝາກຂອງຕ້ອນໄປໃຫ້ລູກໃຫ້ຫຼານນຳ. ແລ້ວຮຽບຮ້ອຍແລ້ວເດີພີ່ນ້ອງເດີ ຈ່າຍເງິນຈ່າຍຄຳຫຍັງແລ້ວຮຽບຮ້ອຍແລ້ວ ເພິ່ນຊິກັບເມືອເລີຍ ເພິ່ນບໍ່ໄດ້ຢູ່ໄດ້ນອນນຳ ເພິ່ນບໍ່ໄດ້ອັນນັ້ນນຳດອກ ເພິ່ນວ່າ ເມືອເລີຍ ຖ້າລົດສອງແຖວມາຮັບເອົາ ແລ້ວກໍຊິເມືອ. ຮະ ອ້າວ ໝໍນ້ອຍໆແລ່ນໄປ ເອົາລູກ ເອົາລົດໄວ້ ເອົາລົດໄວ້. ທີແລກເພິ່ນວ່າເພິ່ນຊິດາວເນາະ ເພາະວ່າຄຸຍກັນລົມກັນນະ ເພິ່ນວ່າເພິ່ນຊິດາວ ເພິ່ນວ່າເພິ່ນຊິບໍ່ໄດ້ຈ່າຍສົດ ວ່າເພິ່ນມາແລ້ວເພິ່ນກໍຈ່າຍສົດເລີຍໄດ໋ພີ່ນ້ອງເອີຍ ບໍ່ໄດ້ດາວໄດ໋ ຊື້ສົດເລີຍ. ພໍດີໝົດ ລວມທັງໝົດພໍດີ 60,000 ກວ່າບາດບໍ? 60,000 ປາຍພີ່ນ້ອງເອີຍ 60,000 ກວ່າບາດ. ທີແລກເພິ່ນວ່າເພິ່ນຊິດາວເອົາເນາະ ເພິ່ນບໍ່ໄດ້ດາວແລ້ວ ຈ່າຍສົດເລີຍ. ຊື້ຂາຍກັນ ຍັງຖ້າລົດສອງແຖວມາຮັບເອົາເດີພີ່ນ້ອງເດີ. ເຮົາກໍຊິ ຂອງແຈກຂອງແຖມເພິ່ນກໍມີ ໄດ້ເສື້ອບໍ່ເຮີ້ຍ ໄດ້ເສື້ອກັບຜ້າຫົ່ມ ພໍດີແຫຼະ ໜາວໆນີ້ ເມືອຕູມກັບເມຍເດີ ຕູມກັບເມຍກັບລູກ ໄດ້ຜ້າຫົ່ມ. ໄດ້ຮຽບຮ້ອຍ ເມືອໄປນີ້ກໍສະຫຼອງແລ້ວ ລ້າງແລ້ວເນາະ ນ້ອງເພາະວ່າມັນບໍ່ຄັກໄດ໋ ເພາະວ່າບໍ່ລ້າງຫາ ພັດໄດ້ເອົາມາໄດ້ເນາະ ຢ່າເວົ້າໄດ໋. ນ້ອງເພາະວ່າ ເອົາມາ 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 ເພາະວ່າເຄື່ອງລ້າງອັນຍັງດີໄດ໋ ເພາະວ່າມັນຊິບໍ່ຄັກໄດ໋ ຂີ້ ເພາະວ່າມັນອັນນັ້ນໄດ໋ເຮີ້ຍ. ວັນທີ 31 ເບິ່ງເດີ ວັນທີ 31 ເປັນມື້ເຂົ້າດາວ ເປັນມື້ງາມອີກບາດນີ້ ເອົາ ເງິນໄທ ເງິນບາດມີ 10,000 ເງິນກີບມີຈັກລ້ານ? ເງິນກີບ 8 ລ້ານ. ລົດໄຖພັດມີຄັນດຽວເນາະ ສະບາຍແລ້ວບັດນີ້ ມີສອງຄັນລະ ຍາກ ວ່າມີສອງຄັນລະສະບາຍແລ້ວ ມັນຍາກວ່າ ຄັນດຽວພັດຈະໄດ້ໄປແກ່ອັນນ່າ ໂຮງປັ່ນເຂົ້າແດ່ເນາະ ໂຮງສີອັນນັ້ນແດ່ ໂຮງສີນ້ອຍລະວ່າ ສີເຂົ້າຫະ. ບໍ່ໄດ້ມີເລີຍ ຊື້ຈັກປັ່ນເຂົ້າ ຈັກປັ່ນເຂົ້າ. ລູກຄ້າຫຼາຍເລີຍ. ຈ້າ ວົນເດີ ລົດເພິ່ນເດີ ເຮັດໃສ່ລົດເດີ ມາເດີ ໄປລູກໄປ ໄປເມືອໄປ ໄປເມືອ ໄປແລ້ວພີ່ນ້ອງເອີຍ. ຄລິບນີ້ອ້ນກໍຊິບອກໃຫ້ລຸງເຖົ້າອໍໂຕ້ກ່ອນ ເດີນທາງກັບກໍເມືອກ່ອນເນາະພີ່ນ້ອງ. ອ້ນກໍໄດ້ ມີແຕ່ວ່າລົດສອງແຖວມາກໍໃຫ້ເພິ່ນຂົນຂຶ້ນລົດເນາະພີ່ນ້ອງເນາະ. ທີ່ອ້ນພາມານີ້ກໍເພິ່ນໜ້າຈະມີເປີເຊັນໃຫ້ ດຽວພີ່ນ້ອງ ອ້ນຊິໄປຖາມເບິ່ງເປີເຊັນເດີພີ່ນ້ອງເດີ ເພາະວ່າເພິ່ນບອກອ້ນມາຖາມເທື່ອໜຶ່ງແລ້ວ ເພິ່ນວ່າ ຄັນເຈົ້າພາພີ່ນ້ອງເຈົ້າມາເອົາແຫຼະ ຊິມີເປີເຊັນໃຫ້ເນາະ ເພິ່ນວ່າເນາະ. ເອົາ ພີ່ນ້ອງ ຄລິບນີ້ກໍລາໄປກ່ອນເດີ ພໍ້ກັນຄລິບໜ້າພີ່ນ້ອງ ສະບາຍດີເດີ ບາຍບາຍ ໂຕ ບາຍບາຍ ໂອ້ຍ ໂຕ ບາຍ ບາຍ ນີ້ບາຍ ນີ້ໃຜນີ້ ບາຍ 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 ນີ້ໃຜ ນີ້ໃຜນີ້ ເບິ່ງນີ້ ນີ້ໃຜນີ້ ບາຍ.